ໃນທ້າຍອາທິດຜ່ານມາ, ທ່ານ ຢາໂນສ ອາແດ ປະທານາທິບໍດີແຫ່ງສາທາລະນະລັດຮົງກາລີ ພ້ອມດ້ວຍພັນລະຍາ ໄດ້ລົງຢ້ຽມຢາມບໍລິສັດ ADC ພັດທະນາການປະມົງ ອ່າງນ້ຳຫຸມ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໃຫ້ກຽດຕ້ອນຮັບໂດຍທ່ານ ທອງພັດ ວົງມະນີ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີຫົວໜ້າກົມລ້ຽງສັດ ແລະ ການປະມົງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ຕາງໜ້າບໍລິສັດ ADC ພັດທະນາການປະມົງ ໄດ້ລາຍງານໃຫ້ຮູ້ກ່ຽວກັບປະຫວັດຄວາມເປັນມາ, ສະພາບຈຸດພິເສດ ແລະ ທີ່ຕັ້ງຂອງບໍລິສັດ, ໂດຍສ້າງຕັ້ງຂຶ້ນໃນປີ 2015 ເປັນບໍລິສັດຮ່ວມທຶນລາວ-ຮົງກາລີ. ບໍລິສັດແມ່ຂອງ ADC ຮົງກາລີ ແມ່ນບໍລິສັດ ອາອານປອຍ ຈຳກັດ, ໜຶ່ງໃນບັນດາຜູ້ຜະລິດສັດນ້ຳເອກະຊົນທີ່ໃຫຍ່ທີ່ສຸດໃນຮົງກາລີ, ມີປະສົບການຫຼາຍກວ່າ 30 ປີ ໃນການຜະລິດປານ້ຳຈືດ. ຟາມລ້ຽງປານ້ຳຫຸມໄດ້ຈັດການ ແລະ ດຳເນີນງານໂດຍບໍລິສັດ ADC ຊຶ່ງເປັນບໍລິສັດພັດທະນາສັດນ້ຳທີ່ຂຶ້ນກັບສັນຍາການຮ່ວມມືດ້ານວິຊາການ ແລະ ການພັດທະນາການປະມົງ ລະຫວ່າງພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ແລະ ບໍລິສັດ ADC ພັດທະນາການປະມົງ. ວຽກງານຕົ້ນຕໍຂອງຟາມ ແມ່ນແນໃສ່ຜະລິດແນວພັນປາ ເພື່ອສະໜອງລູກປາທີ່ປອດໄພ, ແຂງແຮງດີ ແລະ ຜະລິດຢູ່ພາຍໃນເອງໃຫ້ແກ່ຊາວກະສິກອນຢູ່ທ້ອງຖິ່ນ ແລະ ບັນດາຟາມລ້ຽງປາພາຍໃນນະຄອນຫຼວງວຽງຈັນ ແລະ ຕ່າງແຂວງ ໃນລາຄາທີ່ເໝາະສົມ. ໂອກາດນີ້, ບັນດາຜູ້ແທນຍັງໄດ້ລົງພື້ນທີ່ສຳຫຼວດ ແລະ ຕິດຕາມການຜະລິດລູກປາ ແລະ ວິທີການລ້ຽງປາພາຍໃນຟາມດັ່ງກ່າວ.